ດົນແລ້ວວະ ແຕ່ງໜ້າໄປກິນເຂົ້າແລ້ວໄປດອງວະ. ໂອ້ຍ ໂອ້ຍ ດົນແທ້ແຕ່ງໂຕ. ເອົ້າ ກະດົນໆ ເຈົ້າຊິຊວນຂ້ອຍອອກໄປກິນເຂົ້ານອກບ້ານເນາະ ກະໃຫ້ຂ້ອຍເຮັດງານນຳເຂົານີ້ດູຫັ້ນ. ໄປກິນເຂົ້າປານໄປດອງເວີຍ. ໄປ. ໂອ້ຍ ສ່ຳນີ້ຂ້ອຍຍັງວ່າເມື່ອຍ ໄປດອງ. ວ່າແຕ່ແບບ ຫຶ? ແບບເຈົ້າຊວນແຕ່ຂ້ອຍໄປກິນເຂົ້າອະ ແບບບໍ່ມີຂອງຂວັນອີ່ຫຍັງພິເສດໃຫ້ຂ້ອຍແດ່ວ່າຊັ້ນ. ຂອງຂວັນພິເສດ ເນື່ອງໃນຫຍັງ? ກະວາເລນທາຍເດ້ຊັ້ນ. ຢາກໄດ້ຂອງຂວັນ? ຊື້ມາຫຍັງ ມັນເປືອງເງິນລະລ້າ. ບໍ່ຕ້ອງຊື້ກະໄດ້ ໄປກິນເຂົ້າແລ້ວພໍແລ້ວໄປ. ມັນເປືອງຊິວະ? ເອົ້າ ບໍ່ແມ່ນຕະບໍ? ຄັນມັນເປືອງນະ ເຈົ້າໄປກິນຄົນດຽວເຈົ້າໂລດໄປ. ຄັນເອົາຂ້ອຍໄປກິນນຳນະ ມັນຊິເປືອງ. ເອົ້າ ຟັງໜຶ່ງດູ. ບໍ່. ນ້ອຍ ໂອ້ຍ. ນ້ອຍ ເປັນອີ່ຫຍັງນີ້ຮະ? ບໍ່ໄດ້ເປັນອີ່ຫຍັງ. ບໍ່ໄດ້ເປັນຫຍັງຊິວະ? ໜ້າຈັ່ງຊີ້ເດ້ ບໍ່ໄດ້ເປັນຫຍັງ ສີໜ້າແບບນີ້ນີ້. ກະເບິ່ງໃນສິ່ງທີ່ເຈົ້າເວົ້າດູຫັ້ນ ຂ້ອຍກະແຄ່ຢາກໄດ້ຂອງຂວັນເລັກໆນ້ອຍໆຊື່ໆ ເຈົ້າພັດເວົ້າວ່າມັນເປືອງ ລະເປັນໃຜ ໃຜຊິບໍ່ນ້ອຍໃຈເອົາ. ແນະ ໃສວ່າບໍ່ໄດ້ເປັນຫຍັງຮະ? ຄັນເຈົ້າຊິໄປກິນນະ ເຈົ້າໄປຄົນດຽວໂລດ. ວາເລນທາຍທັງທີນະ ຂ້ອຍກະແຄ່ຖາມວ່າເຈົ້າບໍ່ມີຂອງຂວັນອີ່ຫຍັງໃຫ້ແດ່ຫວາ ເຈົ້າພັດມາວ່າມັນເປືອງ. ກະມັນບໍ່ໄດ້ສຳຄັນແທ້ເດ້ ມັນບໍ່ໄດ້ຈຳເປັນເດ້. ເຈົ້າຄິດວ່າວັນທີ 14 ກຸມພານີ້ມັນສຳຄັນຫວາ? ເອີ ມັນສຳຄັນສຳລັບຂ້ອຍ. ທຸກວັນນີ້ນະ ມັນບໍ່ສຳຄັນຊັ້ນບໍ? ທຸກມື້ທຸກວັນນີ້ມັນກະສຳຄັນຄືກັນຫັ້ນແຫຼະ. ມັນບໍ່ກ່ຽວດອກ 14 ກຸມພາຫັ້ນນະ. ມີແຕ່ກຸມກັນຫັ້ນຕິບໍ? ມັນສຳຄັນທຸກມື້ຫັ້ນແຫຼະ. ເຮົາເຮັດທຸກມື້ໃຫ້ມັນດີທີ່ສຸດ. ເອົາເງິນນີ້ນະ ຈ່າຍຄ່ານ້ຳຄ່າໄຟ ຊິບໍ່ດີກວ່າຊັ້ນຫວາ? ຊື້ຂອງຂວັນນະມັນເປືອງ ເຂົ້າໃຈບໍ່? ມັນບໍ່ມີປະໂຫຍດຫຍັງເລີຍ ໄຮ້ຄ່າ. ຮູ້ຢູ່ວ່າເອົາເງິນໃຫ້ ຄ່ານ້ຳຄ່າໄຟນະ ແຕ່ລະເດືອນມັນກະເຫຼືອບໍ? ເບິ່ງຄູ່ອື່ນດູ ຂະໜາດເຂົາເຈົ້າບໍ່ມີເງິນ ເຂົາເຈົ້າຍັງມີເງິນໄປຊື້ນັ້ນຊື້ນີ້ໃຫ້ກັນແລ້ວ. ເບິ່ງຄູ່ເຮົາດູ ມີທຸກສິ່ງທຸກຢ່າງລະ ດ້າມຂອງຂວັນເລັກໆນ້ອຍໆໜຶ່ງນະ ເຈົ້າຍັງບໍ່ເຄີຍຊິຄິດຊິໃຫ້ຂ້ອຍຊ້ຳ. ເຈົ້າຄິດເບິ່ງດູ ວັນເກີດຂ້ອຍ ວັນຄົບຮອບນະ ເຈົ້າເຄີຍຈື່ບໍ່? ເຈົ້າເຄີຍໃສ່ໃຈບໍ່? ເຈົ້າຕ້ອງເປັນນັ້ນແຫຼະ. ຄົບກັນມາ 5 ປີນະ ເຈົ້າກໍເປັນຈັ່ງຊີ້ແຫຼະ. ຍ້ອນເຈົ້າເປັນຈັ່ງຊີ້ ເຈົ້າບໍ່ເຄີຍປ່ຽນແປງຫຍັງເລີຍ. ກະຂ້ອຍບໍ່ໄດ້ເປັນຜູ້ຊາຍແບບນັ້ນເດຊະ. ໃຫ້ຂ້ອຍເຮັດຫຍັງແດ່? ຂ້ອຍກໍເປັນແບບຂ້ອຍຈັ່ງຊີ້ມາແຕ່ດົນ. ເຈົ້າກໍຍັງຮັບໄດ້. ຂ້ອຍກໍເມື່ອຍກັນເດ້ ຫາເງິນໂງ່ໆຄົນດຽວ. ເຈົ້າຫັ້ນນະ ຢູ່ເຮືອນສະບາຍຄືຫຍັງນີ້. ໃຫ້ຂ້ອຍເຮັດຫຍັງໄດ້ອີກ? ເຈົ້າວ່າຂ້ອຍສະບາຍຊະຫວາ? ເອີ. ແຕ່ລະມື້ແຕ່ລະເວັນນະ ເຈົ້າວ່າຜູ້ໃດເຮັດວຽກເຮືອນວຽກຊານ? ເຈົ້າມາແຕ່ການນະ ຜູ້ໃດເປັນຄົນແຕ່ງກິນໃຫ້ເຈົ້າກິນ? ຜູ້ໃດເປັນຄົນຊັກເຄື່ອງຊັກຂອງ? ເຈົ້າຄິດເບິ່ງດູ ເຈົ້າຄິດວ່າຢູ່ເຮືອນນີ້ມັນສະບາຍຫຼາຍຫວາ? ຢາກໄປຫຼິ້ນນຳໝູ່ນຳຄູ່ຂ້ອຍກໍບໍ່ໄປ. ຂ້ອຍຫຍັງ? ຍ້ອນວ່າຂ້ອຍຢາກເຮັດວຽກຢູ່ເຮືອນ. ຍ້ອນວ່າຂ້ອຍຮັກເຈົ້າ. ຍ້ອນວ່າຂ້ອຍຫຍັງ? ຢາກເຮັດເພື່ອຄອບຄົວ. ເຈົ້າຄິດເບິ່ງແດ່ແມ້. ຢ່າສູ່ຄິດວ່າໂຕເອງຫັ້ນເມື່ອຍຄົນດຽວ. ຂ້ອຍກໍເວົ້າຕາມຄວາມຈິງເດ້. ຊິວ່າຈັ່ງໃດ? ເຈົ້າເວົ້າແບບນີ້ນະ ເຈົ້າຢາກເລີກແມ່ນບໍ່ຮະ? ເຈົ້າຢາກເລີກກັບຂ້ອຍຫວາ? ໂອ້ຍ ເຈົ້າຖ້າຂ້ອຍຢູ່ນີ້ເດີ. ເຈົ້າບໍ່ຕ້ອງໄປໃສເດີ. ມື້ນີ້ເຮົາຕ້ອງເຄຍກັນໃຫ້ຈົບ. ເອີ ຂ້ອຍໄປເບິ່ງວ່າໃຜມາ. ຈົບແທ້. ນ້ອຍ ຊິເອົາຈັ່ງໃດ? ເຊີໄພຣສ໌ຂ້ອຍຊິຫວາ? ແມ່ນ. ເຈົ້າບໍ່ຄິດຊິລົງທຶນຫຍັງເລີຍ. ແລ້ວສ່ຳນີ້ນະ ຊິໃຫ້ຂ້ອຍໃຫ້ອະໄພເຈົ້ານະ? ໂອ້ຍ ໃຫ້ອະໄພຂ້ອຍບໍ່ໄດ້ຫວາ? ບໍ່. ເຈົ້າເຮັດວ່າຂ້ອຍເປັນຄົນເຫັນແກ່ໄດ້ປານນັ້ນພຸ້ນນະ. ແລ້ວແມ່ນໂຕນີ້ເດຊະ? ຫຶ? ໂອ້ ໄວແທ້. ໃຫ້ກໍໄດ້ໄປ. ບໍ່ຄິດຈະບອກຂ້ອຍລ່ວງໜ້າເລີຍ. ກໍລຸກເຖາະແມ່. ເຫັນຄວາມຕັ້ງໃຈເລີຍ ໄດ້ໃຫ້ອະໄພ. ແມ່ນແຕ່ວ່າ ໝາຍເຖິງເງິນນີ້ຫວາ? ບໍ່ ເຈົ້າກໍຮູ້ວ່າຂ້ອຍບໍ່ໄດ້ເປັນຄົນຈັ່ງຊັ້ນ. ຫຼໍ? ເປັນກະໄລເດ້. ເຈົ້າໄປສັ່ງມາແຕ່ຮ້ານໃດ? ງາມດີເວີຍ. ກະມື້ນັ້ນຂ້ອຍເຫັນເຈົ້າຫຼິ້ນເຟສຢູ່ນະ ຂ້ອຍກໍເລີຍ ອັນນີ້ແມ່ນຮ້ານມານີພຣີເຊັນບໍ່? ອໍ ອັນນີ້ເຮັດດອກໄມ້ໃຫ້ເດີ. ເອົາເງິນໃນຊອນ 1 ລ້ານເດີ ດຽວຂ້ອຍໂອນໃຫ້. ໂອເຄ. ຫັ້ນລະ ສັ່ງມາຈາກຮ້ານມານີພຣີເຊັນ. ຖືກໃຈປະ? ງາມດີ. ເຫັນໝູ່ຂ້ອຍເວົ້າຢູ່ ຮ້ານນີ້ຕັ້ງງາມເດ. ເອີ ມີຫຍັງຈະບອກເຈົ້າ. ວ່າ? ເງິນທີ່ສັ່ງດອກໄມ້ນະ 1 ລ້ານນະ ຂ້ອຍເອົາເງິນຢູ່ລິມສັກ ເງິນເຈົ້າເດ. ຮະ? ເງິນກູ ບັກເຫຼັ້ງ.